ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທາງປະເທດໄທໝົດສູ່ຜູ້ສູ່ຄົນທຸກຄົນ. ບ່າວພິມຮູ້ແລ້ວທຸກຄົນ ສາເຫດວ່າເປັນຫຍັງປະເທດໄທຈຶ່ງໄດ້ຮັບການຊ່ວຍເຫຼືອຈາກບັນດາຫຼາຍໆປະເທດ ຫຼືວ່ານານາຊາດ ກັບແຜ່ນດິນໄຫວທີ່ຜ່ານມານະທຸກຄົນ. ເຊິ່ງວ່າຕອນນີ້ກໍມີຫຼາຍໜ່ວຍງານ ແລະກໍຫຼາຍປະເທດເຂົ້າມາຊ່ວຍປະເທດໄທຍັງບໍ່ຂາດນະທຸກຄົນ. ໂດຍສະເພາະທີ່ວ່າທຸກຄົນຮູ້ກໍຄືມາເປັນກຸ່ມແລກກໍຄືເປັນທະຫານອາເມລິກາ ທີ່ວ່າເຂົາໄດ້ເຂົ້າມາຊ່ວຍ ແລ້ວກໍນອກຈາກນັ້ນກໍມີອີກຕື່ມຫຼາຍປະເທດນະທຸກຄົນ. ບ່າວພິມໄດ້ຮູ້ແລ້ວ ໂອ້ໂຫ ທຸກຄົນ ບອກເລີຍວ່າບໍ່ແປກໃຈວ່າເປັນຫຍັງເຂົາຈຶ່ງຢາກມາຊ່ວຍປະເທດໄທຟຣີແບບນີ້ນະ. ຍ້ອນຫຍັງ? ສາເຫດຫຍັງ? ດຽວເຮົາໄປເບິ່ງຄລິບພ້ອມກັນ ແລ້ວບ່າວພິມຈະພູດຄຸຍກັບທຸກຄົນໃນເລື່ອງນີ້ນະທຸກຄົນ. ຫຼືວ່າຜູ້ໃດມີຂໍ້ມູນເພີ່ມເຕີມກໍສົ່ງບອກບ່າວພິມກັນໄດ້ນະ ກ່ຽວກັບສາເຫດວ່າເປັນຫຍັງນານາຊາດຈຶ່ງຢາກມາຊ່ວຍປະເທດໄທໃນຕຶກຖະຫຼົ່ມທີ່ຜ່ານມານີ້ນະທຸກຄົນ. ໄປ ມາທຸກຄົນ ນີ້ເຮົາມາເບິ່ງການລົງຈອດຂອງເຄື່ອງບິນຂອງທະຫານອາເມລິກາກ່ອນນະທຸກຄົນ. ນີ້ກໍຄືການຂົນເອົາທະຫານອາເມລິກາມາຊ່ວຍຕຶກຖະຫຼົ່ມຢູ່ທີ່ກຸງເທບມະຫານະຄອນນະທຸກຄົນ. ເຊິ່ງວ່າມາແບບເຄື່ອງບິນຂະໜາດໃຫຍ່ກັນເລີຍທຸກຄົນ. ນີ້ກໍເປັນການຕຽມຄວາມພ້ອມນະ ຫຼັງຈາກທີ່ມາເຖິງເຂົາກໍຈະມີການໃສ່ຊຸດສະເພາະ ເປັນຂອງທະຫານອາເມລິກາ ໃນການຈະເຂົ້າໄປຊ່ວຍເຫຼືອຢູ່ທີ່ຈຸດເກີດເຫດ. ໂອ້ໂຫ ທຸກຄົນນະ ການຊ່ວຍເຫຼືອຂອງແຕ່ລະປະເທດທີ່ວ່າມາຊ່ວຍປະເທດໄທກໍຄືຟຣີໝົດທຸກຢ່າງເລີຍ. ອັນນີ້ແຫຼະຄືສິ່ງທີ່ບ່າວພິມ ໂອ້ໂຫ ນະ ໄດ້ຮູ້ຄວາມຈິງເລີຍທຸກຄົນ. ແຕ່ລະຄົນກໍຖືວ່າມີຄວາມເຂັ້ມແຂງນະທຸກຄົນ ແບບຮ່າງກາຍຂອງທະຫານອາເມລິການີ້ເປັນຫຸ່ນແບບໃຫຍ່ໆ ພ້ອມທີ່ຈະວ່າຈະລຸຍຢູ່ຕະຫຼອດເວລານະທຸກຄົນ. ເຂົາກໍມີອຸປະກອນປ້ອງກັນຝຸ່ນນະ ແລ້ວກໍມີໝວກຂອງທະຫານອາເມລິການະ ມີແມສທີ່ວ່າປ້ອງກັນຝຸ່ນຈາກຕຶກຖະຫຼົ່ມນະ ຫຼາຍໆຢ່າງ ກໍຄືອຸປະກອນຄົບມືຫັ້ນແຫຼະ ກຽມພ້ອມລຸຍເພື່ອຈະຊ່ວຍເອົາຄົນທີ່ວ່າລອດຊີວິດ ແລ້ວກະຄົນທີ່ວ່າເສຍຊີວິດນັ້ນອອກມາຈາກຊາກຕຶກໃຫ້ໄດ້ນະ ເພື່ອຈະມາສູ່ອ້ອມກອດຂອງຄອບຄົວທຸກຄົນ. ມື້ນີ້ກໍມີຫຼາຍປະເທດທີ່ວ່າມາຊ່ວຍນະ. ນີ້ ການຄົ້ນກໍຖືວ່າຄົ້ນຫາຜູ້ທີ່ວ່າສູນຫາຍນີ້ຕະຫຼອດທັງກາງວັນກາງຄືນເລີຍນະທຸກຄົນ. ກໍຄືແບບກູ້ໄພ ແລ້ວກະຕຳຫຼວດທະຫານຂອງເມືອງໄທ ແລ້ວກະຕ່າງປະເທດນານາຊາດທີ່ວ່າເຂົ້າມາຊ່ວຍກັນຜັດປ່ຽນພຽນກັນທຸກຄົນ ຫຼືວ່າຜັດກັນອອກໄປຕາມຫານະ ຜັດກັນພັກຜ່ອນ ລວມທັງນ້ອງສຸນັກເຄນາຍ. ນີ້ກໍເປັນກຸ່ມຂອງພີ່ໆກູ້ໄພເມືອງໄທ ມີຫຼາຍກຸ່ມແຮງທຸກຄົນ ຫຼາຍເສື້ອຫຼາຍສີກັນເລີຍ. ເຊິ່ງວ່າມື້ນີ້ບ່າວພິມຢາກຈະມາເວົ້າເລື່ອງຂອງນີ້ເລີຍນະ ການເດີນທາງມາຂອງທະຫານອາເມລິກາຫຼາຍໆນາຍ ແລ້ວກໍນອກຈາກນັ້ນກໍຈະມີປະເທດໃດແດ່ ດຽວເຮົາຄ່ອຍໆເບິ່ງຄລິບໄປພ້ອມໆກັນທຸກຄົນ. ນີ້ ເຂົາກໍຈະຂົນອຸປະກອນມາຈາກບ້ານເຂົາເລີຍນະທຸກຄົນ. ເຂົາບອກວ່າເປັນອຸປະກອນທີ່ວ່າຊ່ວຍຕາມຫາຜູ້ທີ່ວ່າສູນຫາຍ ເປັນເຄື່ອງສະແກນ ເປັນອຸປະກອນທີ່ວ່າທັນສະໄໝຫັ້ນແຫຼະ ທີ່ວ່າເຫຼົ່າທະຫານອາເມລິກາເຂົາໃຊ້ກັນນີ້ທຸກຄົນ. ແລ້ວກໍຕໍ່ມານະ ນອກຈາກນັ້ນກໍມີອິດສະຣາເອວນະທຸກຄົນ ເປັນທະຫານມາຈາກອິດສະຣາເອວ. ອັນນີ້ກໍຄລິບນີ້ກໍຖືວ່າເປັນໄວຣັລແຮງ ທະຫານອິດສະຣາເອວເຂົາມາຂໍເຄື່ອງນອນນະທຸກຄົນ ຫຼືວ່າທີ່ນອນຈາກຄຸນກັນ ຫຼືວ່າພີ່ກັນ ຈອມພະລັງນັ້ນເອງ. ນີ້ກໍພີ່ກັນກໍຈັດໃຫ້ເລີຍ. ນີ້ແຫຼະຄືສິ່ງທີ່ວ່າເຂົາຢາກມາຊ່ວຍນະທຸກຄົນ ກໍຄືເມືອງໄທນະ ຈັດສິ່ງອຳນວຍຄວາມສະດວກພ້ອມທຸກຢ່າງ. ຄືຍົກຕົວຢ່າງນີ້ເລີຍທຸກຄົນ ທະຫານຈາກອິດສະຣາເອວທີ່ວ່າເຂົ້າມາຊ່ວຍນີ້ກໍໄດ້ໃຫ້ມອບທີ່ນອນໃຫ້ໄປນະ ກໍຄືມາຂໍນຳພີ່ກັນ ຈອມພະລັງ ກໍພີ່ກັນກໍຈັດໃຫ້ເລີຍແບບບໍ່ຕ້ອງລໍຖ້ານະ. ເວົ້າງ່າຍກໍຄືເຂົາຊອບໃນຄວາມພ້ອມຂອງເມືອງໄທ ທີ່ພ້ອມທີ່ວ່າຈະອຳນວຍຄວາມສະດວກໃຫ້ກັບເຫຼົ່າທະຫານຈາກຫຼາຍໆປະເທດທີ່ວ່າມາຊ່ວຍ ກໍຖືວ່າບໍ່ໃຫ້ມີຫຍັງຫຍຸ້ງຍາກຫັ້ນແຫຼະ. ຢາກກິນ ຢາກທານອາຫານອະໄລ ຢາກທຳອະໄລ ກໍຄືແບບເມືອງໄທຈັດໃຫ້ທຸກຢ່າງກັບນານາຊາດທີ່ວ່າເຂົາເຂົ້າມາຊ່ວຍ. ນີ້ກໍເປັນທະຫານຈາກອິດສະຣາເອວນະທຸກຄົນ ທີ່ວ່າເຂົາເຂົ້າໄປຊາກຕຶກ ໄປສຳຫຼວດ. ນີ້ກໍເປັນພາບບັນຍາກາດໃນຈຸດທີ່ວ່າເກີດເຫດທຸກຄົນ ກໍຖືວ່າມີຫຼາຍໜ່ວຍງານນະທີ່ວ່າເຂົ້າມາຮ່ວມກັນ. ຄືວ່າເມືອງໄທມີຄວາມພ້ອມ ພ້ອມທີ່ວ່າຈະຕ້ອນຮັບເຫຼົ່າທະຫານຈາກຫຼາຍປະເທດ ແລ້ວກໍໜ່ວຍກູ້ໄພຈາກຫຼາຍປະເທດທີ່ວ່າເຂົາເດີນທາງເຂົ້າມາຊ່ວຍຢູ່ທີ່ເມືອງໄທນະທຸກຄົນ. ອຳນວຍຄວາມສະດວກໃຫ້ ບໍ່ມີຫຍັງຫຍຸ້ງຍາກ ຕ້ອງການອະໄລ ຢາກຂໍອະໄລ ກໍແບບສາມາດມາພູດຄຸຍກັບໜ່ວຍງານທີ່ວ່າກ່ຽວຂ້ອງ ກັບແບບເມືອງໄທກໍຈັດໃຫ້ເລີຍ. ຍົກຕົວຢ່າງຄືຫຼາຍໆເຄສທີ່ວ່າຜ່ານມາຫັ້ນແຫຼະ ເມືອງໄທກໍມີພ້ອມ ແລ້ວທຳໃຫ້ທະຫານຈາກຫຼາຍປະເທດ ຫຼືວ່ານານາຊາດ ມາຫຼາຍ ມາຊ່ວຍປະເທດໄທຫຼາຍນະທຸກຄົນ ເພາະວ່າເຂົາມີສິ່ງອຳນວຍຄວາມສະດວກຫັ້ນແຫຼະ ພ້ອມທີ່ວ່າຈະຕ້ອນຮັບຫຼາຍໆຄົນທີ່ວ່າຈະມາຊ່ວຍເຫຼືອ. ອັນນີ້ກໍເປັນການຂຸດຄົ້ນຫາຄົນທີ່ວ່າສູນຫາຍນະທຸກຄົນ. ບ່າວພິມສັງເກດວ່າເຂົາໃຊ້ມືນະໃນການຂົນເອົາກ້ອນອິດອອກມາທຸກຄົນ ອິດ ປູນ ຄອນກຣີດ ເສດເຫຼັກຫຍັງຫັ້ນນະ. ນີ້ກໍບັນຍາກາດທຸກຄົນ ການທານຂ້າວກໍຖືວ່າອາຫານກໍມີພ້ອມໃຫ້ຕະຫຼອດກັນເລີຍ. ກໍຄືຄລິບບ່າວພິມທຳຜ່ານມາແຫຼະທຸກຄົນ ກໍເມືອງໄທ ປະເທດໄທ ຄົນໄທເຂົາຈັດອາຫານມາໃຫ້ຫຼາຍຢ່າງຫຼາຍເມນູແຮງ ອາຫານຂອງຄາວຂອງຫວານ ຜົນລະໄມ້ນະ ເຄື່ອງດື່ມເຢັນໆ ຫຼາຍໆລຸ້ນໆ ຫຼາຍໆຍີ່ຫໍ້ ກໍກຽມພ້ອມມາໃຫ້ກັບຄົນທີ່ວ່າເຂົາຈະມາຂຸດຄົ້ນ ຈະມາຊ່ວຍເມືອງໄທ. ອັນນີ້ກໍເປັນການພູດຄຸຍກັນ ໜ້າຈະເປັນການວາງແຜນກັນນີ້ແຫຼະ ລະຫວ່າງທະຫານອາເມລິກາກັບໜ່ວຍກູ້ໄພຂອງເມືອງໄທນະ ວ່າຈະທຳຍັງໄງເຂົ້າໄປຫາຊ່ວຍເຫຼືອຄົນທີ່ວ່າປະສົບໄພຢູ່ຕອນນີ້ນະທຸກຄົນ. ນີ້ ບັນຍາກາດກໍທັງກາງວັນກາງຄືນກັນເລີຍ ກໍຜັດກັນນອນ ຄືບ່າວພິມເວົ້າຫັ້ນແຫຼະທຸກຄົນ. ໂອ້ໂຫ ແບບເຂົາທຳງານເປັນທີມ ແບ່ງກັນໄປເປັນໂຊນເປັນໂຊນນະ ໂຊນ A B C D ຖືວ່າມີສີ່ໂຊນໃຊ່ໄໝ ທີ່ວ່າມີການຂຸດຄົ້ນເຂົ້າແຕ່ລະຈຸດ. ເຊິ່ງວ່າລ່າສຸດກໍຕອນນີ້ກໍມີການຂຸດເຈາະເຂົ້າໄປຫານະ ຊັ້ນຂອງລິບຢູ່ຕົງກາງແລ້ວນະທຸກຄົນ ໜ້າຈະແມ່ນສຳເລັດແລ້ວແຫຼະ ໄປເຈີຝາຜະໜັງຂອງລິບທີ່ວ່າມີຄວາມໜາ. ຫຼາຍຄົນກໍຄິດວ່າຈະມີຜູ້ລອດຊີວິດທີ່ວ່າສາມາດແບບຢູ່ໃນຊ່ອງລິບຫັ້ນນະ ຢູ່ກາງຕຶກຫັ້ນນະທຸກຄົນ. ເພາະວ່າບ່າວພິມໄດ້ຍິນຜູ້ຊ່ຽວຊານເຂົາເວົ້າກ່ຽວກັບເລື່ອງນີ້ວ່າ ຖ້າວ່າຜູ້ໃດລີ້ຢູ່ໃນຊ່ອງລິບ ອາດຈະມີສິດທີ່ວ່າຍັງມີຊີວິດຢູ່ ເພາະວ່າຝາຜະໜັງຂອງລິບຈະມີຄວາມໜາເປັນພິເສດຫັ້ນນະ. ກໍບ່າວພິມກໍເຝົ້າພາວະນາຂໍໃຫ້ມີຄົນລອດຫຼາຍທີ່ສຸດນະທຸກຄົນ. ນີ້ ອັນນີ້ກໍເປັນການພູດຄຸຍກັບທ່ານນາຍົກອຸ້ງອິງນະ ນາຍົກຂອງປະເທດໄທ. ເພິ່ນກໍອາດຈະມີການພູດຄຸຍ ແລ້ວກໍກຽມວາງແຜນເຂົ້າຊ່ວຍເຫຼືອຫຼາຍໆຢ່າງ. ການຕ້ອນຮັບຂອງເມືອງໄທນີ້ນະ ບ່າວພິມສັງເກດມາຫຼາຍຄລິບແລ້ວ ຈະເປັນການຕ້ອນຮັບທີ່ວ່າມີຫຼາຍພາກສ່ວນແຮງທຸກຄົນນີ້. ເປັນທັງເຫຼົ່າທະຫານເມືອງໄທທີ່ວ່າມີການຕ້ອນຮັບປະຊາຊົນໄທ, ນາຍົກປະເທດໄທ ແລ້ວກະກູ້ໄພໄທນະ ຫຼາຍໆຄົນກໍເລີຍທີ່ວ່າເຂົ້າການຕ້ອນຮັບທະຫານອາເມລິກາ ແລ້ວກະອິດສະຣາເອວ. ນອກຈາກນັ້ນກໍມີໜ່ວຍກູ້ໄພຈາກຈີນທີ່ວ່າມາຊ່ວຍນີ້ທຸກຄົນ. ນີ້ກໍຕຽມເຂົ້າໄປຈຸດເກີດເຫດກັນແລ້ວ. ອຸປະກອນທຸກຢ່າງກໍພ້ອມກັນແລ້ວນະທຸກຄົນ. ອັນນີ້ກໍອາດຈະເປັນອຸປະກອນທີ່ວ່າເຂົານຳມາຈາກປະເທດເຂົາເລີຍແຫຼະນະ ຕາມທີ່ບ່າວພິມເບິ່ງນີ້. ຄົນເຂົ້າໄປແລ້ວທຸກຄົນ ມີຫຼາຍໜ່ວຍແຮງນະທີ່ວ່າເຂົ້າໄປຊ່ວຍ. ມີທະຫານຜູ້ຍິງເດ້ນະທຸກຄົນ ທັງອິດສະຣາເອວ ແລ້ວກໍອາເມລິກາ ທີ່ວ່າເຂົ້າມາໃນຄັ້ງນີ້. ອັນນີ້ກໍເປັນພາບໜຶ່ງທີ່ວ່າສ້າງເປັນພາບປະຫວັດສາດໃຫ້ກັບເມືອງໄທໄດ້ ກັບການຊ່ວຍເຫຼືອຂອງນານາຊາດ ຈາກທະຫານຫຼາຍໆປະເທດ ແລ້ວກໍໜ່ວຍກູ້ໄພ ເດີນທາງຂ້າມນ້ຳຂ້າມທະເລກັນມານະ ເພື່ອຈະມາຊ່ວຍເຫດການໃນຄັ້ງນີ້ໂດຍສະເພາະ. ນີ້ ນອກຈາກນັ້ນທຸກຄົນ ເມືອງໄທກໍຍັງມີທະຫານອາກາດນະ ທີ່ວ່າເຂົາເອົາເຫຼົ່າທະຫານມາເລີຍ ມາເຍອະມາກທຸກຄົນ. ດ້ານຫຼັງນະ ກຳລັງເດີນຂະບວນມາ ເພື່ອຈະມາຊ່ວຍຮື້ຊາກຕຶກທີ່ວ່າທັບຖົມກັນຫັ້ນແຫຼະນະທຸກຄົນນະ. ຄົນລະເລັກຄົນລະນ້ອຍ ຄົນລະໄມ້ຄົນລະມື ກໍອາດຈະແລ້ວໄວ ຄົ້ນຫາຜູ້ທີ່ວ່າສູນຫາຍໄດ້ໄວທີ່ສຸດ. ນີ້ ອັນນີ້ກໍເຫຼົ່າຂອງທະຫານອາກາດທີ່ວ່າເຂົາເດີນທາງມານີ້. ນອກຈາກນັ້ນກໍຍັງມີກູ້ໄພຈາກເມືອງຈີນທຸກຄົນ ທີ່ວ່າເຂົານຳສຸນັກເຄນາຍມາຈາກຈີນເລີຍ. ບ່າວພິມວ່າສຸນັກເຄນາຍນ້ອງນີ້ກໍອາດຈະເປັນຕົວທັອບເລີຍແຫຼະນະ ອາດຈະເກັ່ງທີ່ສຸດແຫຼະ ທີ່ວ່າກູ້ໄພຈີນເຂົານຳມາຊ່ວຍໃນຄັ້ງນີ້ທຸກຄົນ. ບັນຍາກາດນີ້ທຸກຄົນ ນີ້ກໍຄືການເຈາະນະ ເຈາະເຂົ້າໄປໃນຊ່ອງໃຕ້ຕຶກ ເພື່ອຈະເຂົ້າໄປຫາໂພງນະ ເຂົາຮຽກວ່າໂພງ ເດີນທາງເຂົ້າໄປແບບເຈາະເອົາອອກມາເທື່ອລະເລັກເທື່ອລະນ້ອຍນະທຸກຄົນ. ເພາະວ່າດ້ານບົນກໍ ໂອ້ໂຫ ແບບໜ້າກົວແຮງທຸກຄົນ ທັງເສດເຫຼັກເສດຄອນກຣີດ ທຸກຢ່າງເລີຍ ຄືຄວາມອັນຕະລາຍທັງນັ້ນ. ກູ້ໄພຫຼາຍໆໜ່ວຍ ທັງໄທທັງຕ່າງປະເທດ ກໍແບບເຂົາຄ່ອຍໆຜັດກັນເຂົ້າໄປທຳ. ນີ້ທຸກຄົນ ເຈາະເຂົ້າໄປໄດ້ເລິກມາກແລ້ວນະ. ຄືບ່າວພິມເວົ້າແຫຼະ ລ່າສຸດວ່າມີການເຈາະເຂົ້າໄປເຖິງໂພງຂອງອັນນ່າ ຝາຂອງລິບ ຜະໜັງຂອງລິບ. ຄິດວ່າໜ້າຈະເຈາະໄດ້ເຈີຄົນທີ່ວ່າລອດຊີວິດນະທຸກຄົນ. ບ່າວພິມກໍເຝົ້າພາວະນາຂໍໃຫ້ລອດ ມີຄົນລອດນີ້ທຸກຄົນ. ເສດເຫຼັກມັນໜ້າກົວແຮງທຸກຄົນ ແບບແຕ່ລະຢ່າງນີ້ບິດຄົດຄ້ຽວ ແລ້ວກໍແຫຼມຄົມ. ພີ່ໆກູ້ໄພ ແລ້ວກໍຕຳຫຼວດທະຫານທີ່ວ່າເຂົາເຂົ້າໄປຊ່ວຍ ກໍຕ້ອງໄດ້ແບບລະມັດລະວັງສຸດນະທຸກຄົນ. ນີ້ ບັນຍາກາດກໍມີການຜັດກັນ ປ່ຽນກັນພັກຜ່ອນ ມາກິນເຂົ້າກິນນ້ຳທຸກຄົນ ສະຫຼັບກັນ ເພາະວ່າບາງຄົນກໍທຳຕັ້ງແຕ່ຕອນເຊົ້າໆ ກໍຍັງແບບຫາກໍໄດ້ມາພັກຊ່ວງເຢັນຊີ້ນະທຸກຄົນ ຕາມທີ່ບ່າວພິມໄດ້ໄປເບິ່ງການສຳພາດມາ ເພາະວ່າຫຼາຍຄົນກໍເອົາເຕັມທີ່ນະ ເຖິງວ່າມັນຈະເຫຼືອເວລາໜ້ອຍນິດ ກໍລຸຍເຕັມທີ່ຫັ້ນແຫຼະນະທຸກຄົນ. ນີ້ແຫຼະກໍຄືສິ່ງທີ່ບ່າວພິມໄດ້ຮູ້ຄວາມຈິງກ່ຽວກັບນານາຊາດ ຫຼືວ່າທະຫານອາເມລິກາ ແລ້ວກະອິດສະຣາເອວ ທີ່ວ່າເຂົາເດີນທາງພ້ອມກັບໜ່ວຍກູ້ໄພຈີນທີ່ວ່າມາຊ່ວຍປະເທດໄທໃນຄັ້ງນີ້ ກະເມືອງໄທເຂົາພ້ອມທີ່ວ່າຈະອຳນວຍຄວາມສະດວກໃຫ້ກັບທະຫານ ແລ້ວກໍກູ້ໄພຈາກຕ່າງປະເທດ ພ້ອມທີ່ວ່າຈະທຳທຸກຢ່າງເພື່ອຈະໃຫ້ພວກເຂົານັ້ນແບບສະບາຍນະ ເພາະວ່າເຂົາກໍມາຊ່ວຍນະທຸກຄົນ. ອັນນີ້ກໍເປັນອີກຕື່ມສິ່ງໜຶ່ງທີ່ວ່າຫຼາຍປະເທດຄວນຈະເອົາແບບຢ່າງຂອງປະເທດໄທໄປນຳໃຊ້ນະ ກັບການຕ້ອນຮັບຄົນທີ່ວ່າເຂົ້າມາຊ່ວຍເຫຼືອບ້ານຂອງຕົວເອງນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ຂອບຄຸນທີ່ວ່າທຸກຄົນຢູ່ກັບຄຸນພິມນະ. ຈັ່ງໃດກໍຂໍໃຫ້ມີຂ່າວດີ ຂໍໃຫ້ເຈີຄົນທີ່ວ່າລອດຊີວິດ ແລ້ວກໍກັບໄປຫາຄອບຄົວນະທຸກຄົນ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບໜ້າເດີທຸກຄົນ.